ນ້ອງຊາຍຍ່າງມາລັດບ່າວແກ້ວແລ້ວພີ່ນ້ອງເອີຍ. ອອກມາລັດ ເຮົາກໍເຫັນເພິ່ນປ່ຽນເສື້ອພີ່ນ້ອງເອີຍ. ໂອ້ ຍ່າງມາເລີຍ ເລີຍ ໄຂໄດ້ບໍ່ຫຳ? ນີ້ ຕຶບ ພີ່ນ້ອງເອີຍ. ມັນຄືດັງແບບນີ້ຫຳ? ບໍ່ຮູ້ ເຈົ້າເປີດຕາລ້ຽວ ເປີດຕາລ້ຽວ. ໄປພີ່ນ້ອງເອີຍ ໄປຮຸ່ນຄົວເລີຍໄດ້ບໍ່? ໄດ້ ໄປ ຄ່ອຍໆໄປເດີພີ່ນ້ອງເອີຍ. ນ້ອງເພິ່ນເປັນຕາແພງພີ່ນ້ອງເອີຍ ຍິນສຽງລົດບ່າວແກ້ວແລ້ວອອກມາລັດເລີຍ. ແຕ່ຕອນນີ້ໃຫ້ເພິ່ນເປັນມືກ້ອງສາກ່ອນ. ເອີ ຫຳເອີຍ ຢ່າຖອຍຫຼັງ ຢ່າຖອຍຫຼັງ ດຽວກໍໂດນ. ລົງນີ້ເນາະ ໂອ້ຍ ບ່າວແກ້ວ. ໂດຍ. ແມ່ເຮົາບອກໃຫ້ມ້າງເດ້ຕູ້ ເຮືອນເກົ່ານະ. ຮະ? ແມ່ເຮົາບອກໃຫ້ມ້າງເຮືອນເກົ່າແຫຼະ. ໃຫ້ມ້າງເຮືອນເກົ່າແລ້ວບໍ່? ໂດຍ ລາວບອກໃຫ້ ປານນີ້ບໍ່ລະ? ແມ່ນແລ້ວ. ຄັກແລ້ວບາດນີ້ພີ່ນ້ອງເອີຍ. ລາວບອກໃຫ້ມ້າງເຮືອນເກົ່າ. ລາວບອກໃຫ້ມ້າງ. ໂດຍ ເຮົາມາເລີຍ. ກິນມາຊະ ຊິປອກໄຂ່. ອູ້ ເພື່ອຊິແລ້ວ ໃສ່ຖົງເລີຍ. ເອົາ ຄືຍາກແທ້ວະ ປອກໄຂ່. ໄຂ່ເກັບໄວ້ດົນໂພດ. ບໍ່ດົນ ເອົາກິນໄປນຳເລີຍ ກັດກິນ ກັດກິນໄປນຳ. ດຽວໃຫ້ດຳ ໃຫ້ດຳເນາະ ຕອນໜຶ່ງເນາະ ໃຫ້ມັນເນາະ. ໂດຍ. ບຸນມີໄປໃສ? ບໍ່ຮູ້ຄືກັນ ມັນກໍແລ້ວກໍໄປ. ເອົາກັບເຂົ້າ ດຳເອີຍ ເອົາກິນເຂົ້າເລີຍລູກ ເອົາ ອັນນີ້ ກິນ. ເອົາ ໃຊ່ວ່າຈະ ໂອ້ ໂອ້ຍ ນ້ອງຊາຍຍ່າງມາລັດບ່າວແກ້ວແລ້ວພີ່ນ້ອງເອີຍ. ອອກມາລັດ ເຮົາກໍເຫັນເພິ່ນປ່ຽນເສື້ອພີ່ນ້ອງເອີຍ. ໂອ້ ຍ່າງມາເລີຍ ເລີຍ ໄຂໄດ້ບໍ່ຫຳ? ເອີ ເອີຍ ເປັນຕາແພງແທ້ເຮີ້ຍ. ເຮັດຫຍັງຢູ່? ບໍ່ໄດ້ເຮັດຫຍັງ. ຈະເຮັດຫຍັງກີ້ນີ້? ກວດເຮືອນ. ເອີ ເປັນຄົນຜູ້ຮູ້ແທ້ ກວດເຮືອນ. ກິນເຂົ້າແລ້ວບໍ່? ຮະ? ຍັງ. ຂ້ອຍກໍຍັງຄືກັນ ຂ້ອຍຍັງ ເຈົ້າກິນລະກີ້. ເອີຍ ຄົນນີ້ບໍ່ຖ້າເລີຍເນາະ ກິນເຂົ້າຜູ້ດຽວ. ອີຫຍັງຫັ້ນນະ ອ້າຍຊື້ມາຫຍັງ? ເອີ ເອົາ ນີ້ ນີ້ ຫຍັງ? ເຈົ້າລືມ ຫຼືເຈົ້າລືມຫຍັງກີ້ນີ້? ບໍ່ໄດ້ລືມຫຍັງ. ເອີ ລືມ. ສະບາຍດີເດີ. ໂດຍ ເດ້ ເຫັນບໍ່? ຂ້ອຍວ່າລະເຈົ້າລືມ ອ້າຍຊື້ຖ່ານມາໃຫ້ເຈົ້າ. ໄປເອົາລົດເຂົ້າຕົ້ນ. ເອົາລົດເຂົ້າໃສ? ເຂົ້າໂຮມ. ເຂົ້າໂຮມ. ເອົາຈັບໃຫ້ອ້າຍຊະ ອ້າຍຊິເອົາລົດເຂົ້າ. ຖ່ານດຳເບິດນີ້. ສະບາຍດີເດີພໍ່ແມ່ພີ່ນ້ອງ ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຊື້ຖ່ານ ແລ້ວກໍຊື້ຂອງຢູ່ຂອງກິນໃຫ້ນ້ອງຫັ້ນແຫຼະ ພີ່ນ້ອງເອີຍ. ນີ້ ມີເຂົ້າ ມີປີ້ງໄກ່ ແລ້ວກະຊື້ມາໃຫ້ນ້ອງ ຊື້ຖ່ານ ເພາະວ່າຍາມນີ້ກະບໍ່ມີຟືນ ຟືນກະດັງຍາກ ແລ້ວກະເລີຍບ່າວແກ້ວຊື້ຖ່ານໃຫ້ນ້ອງເພິ່ນ. ຕົ້ນສົງສານຄົນຢູ່ຜູ້ດຽວ ພີ່ນ້ອງເອີຍ. ເອ້ ກະແຈລົດອ້າຍຢູ່ໃສ? ນີ້. ເອີ ນີ້ ຕຶບ ພີ່ນ້ອງເອີຍ. ມັນຄືດັງແບບນີ້ຫຳ? ບໍ່ຮູ້ ເຈົ້າເປີດຕາລ້ຽວ. ເປີດຕາລ້ຽວ. ໄປ ພີ່ນ້ອງເອີຍ ໄປຮຸ່ນຄົວເລີຍໄດ້ບໍ່? ໄດ້. ໄປ ຄ່ອຍໆໄປເນາະ. ເອີ ໄປ ນ້ອງເອີຍ. ຕຶບ. ລັດ ນະ. ໂອ້ ເຈົ້າໄປຢືນແຕ່ພຸ້ນນະ. ພີ່ນ້ອງເອີຍ ນ້ອງເພິ່ນເປັນຕາແພງ ພີ່ນ້ອງເອີຍ ຍິນສຽງລົດບ່າວແກ້ວແລ້ວອອກມາລັດເລີຍ. ແຕ່ຕອນນີ້ໃຫ້ເພິ່ນເປັນມືກ້ອງຊະກ່ອນ. ເອີຍ ຫຳເອີຍ ຢ່າຖອຍຫຼັງ ຢ່າຖອຍຫຼັງ ດຽວກໍໂດນ. ລົງນີ້ເນາະ. ໂດຍ. ຈອດນີ້ເລີຍເນາະ. ເອີຍ ດຳເບິດເລີຍ. ໂອ້ຍ ອ້າຍເປັນຄົນຂີ້ຖ່ານໄຟ. ເອົາ ຮຶບ ໄປ ໄປ ໂອ້ຍ. ບ່າວແກ້ວ. ໂດຍ. ແມ່ເຮົາບອກໃຫ້ມ້າງເດ້ຕູ້ ເຮືອນເກົ່ານະ. ຮະ? ແມ່ເຮົາບອກໃຫ້ມ້າງເຮືອນເກົ່າແຫຼະ. ໃຫ້ມ້າງເຮືອນເກົ່າແລ້ວບໍ່? ໂດຍ ລາວວ່າໃຫ້ ປານນີ້ບໍ່ລະ? ແມ່ນແລ້ວ. ຄັກແລ້ວບາດນີ້ພີ່ນ້ອງເອີຍ. ລາວບອກໃຫ້ມ້າງເຮືອນເກົ່າ. ລາວບອກໃຫ້ມ້າງ. ໂດຍ. ລາວບອກມື້ໃດ? ລາວບອກມື້ນີ້. ລາວບອກມື້ນີ້. ແມ່ນ. ລາວໂທຫາເຈົ້າຕິ? ມື້ວານນີ້ລາວໂທຫາ. ຫາ ມື້ນີ້ ມື້ວານ ຈັກແນວໃດລະ. ລືມ. ມາພີ້ ມາພີ້ ຫາ ມາພີ້. ເຮົາລືມເທົ່າ. ເອົາແມ ອັນນ່າ ຂອງກິນ. ຄືມີປີ້ງໄຂ່. ມີໂຕເຈົ້າມັກຫັ້ນແຫຼະ. ປີ້ງໄຂ່ ບອກວ່າມີຊິຕົກ. ແລ້ວບຸນມີເຕະອີກຈັກໜ້ອຍ. ລະວັງໄດ໋ບຸນມີນະ ຄວາມພະຍົດໜ້າ. ມັນບໍ່ກິນບໍ່ແບ່ງກັນນຳ ມັນວ່າປອກເຂົ້າຕົກ. ໄປ. ອັນນີ້ບຸນມີ ເອົານ້ຳເຈົ້າໄປນຳ. ເອົານ້ຳໄປນຳບໍ່? ຖືໄດ້ບໍ່? ໄດ້. ເຈົ້າຊິກິນເລີຍບໍ່ເຂົ້ານະ? ເຈົ້າເດ້. ອ້າຍອີ່ມແລ້ວ. ອ້າວ ເອົາໄປໄວ້ເຂົ້າ. ລາວກໍຊື້ໃຫ້ເຈົ້າກິນເດ້. ເຮົາຍັງບໍ່ຢາກ ເຮົາ ກິນຊະກ່ອນເອີຍ. ກິນເດ້ ໄປ ກິນຢູ່ໃສ? ອ້າວ ກິນຢູ່ຕຽງພຸ້ນແຫຼະ. ບ່ອນເກົ່າເຮົາ. ບໍ່ໄດ້ແລ້ວ ເຈົ້າເຄີຍກິນນີ້ ເຈົ້າກິນໂລດ. ຄືເກົ່າ. ຊື້ມາໃຫ້ເຈົ້າໄດ໋. ອ້າວ ເຈົ້າບໍ່ກິນນຳ ເຈົ້າກໍຕ້ອງກິນ. ຊື້ເຂົ້າ ຊື້ຖ່ານໃຫ້ນ້ອງ ພີ່ນ້ອງເອີຍ ເນາະ. ຄົນຢູ່ຜູ້ດຽວນີ້ແຫຼະ. ມີແຕ່ປີ້ງຕັບ. ປີ້ງຕັບ ໃຊ່ວ່າມັກ ບໍ່ມັກບໍ່? ມັກ. ມັກ. ເອົາ ກິນ ກິນ ດຳກິນ ກໍກິນໂລດແຫຼະ. ກິນແຕ່ ເກືອລະບໍ່ ນ້ອງ ນ້ອງນີ້ ນ້ອງດຳ? ນ້ອງດຳ. ຍັງ. ດຳຈະບຸນມີນະ. ເກືອລະ ເກືອລະກໍນອນ. ແທ້ບໍ່? ແທ້. ເກືອ ເຮົາເກືອ ເຮົາກໍກິນເຂົ້າ ເຮົາກິນເຂົ້າອີ່ມ ແລ້ວເຮົາກໍເກືອເພິ່ນ ແລ້ວເຮົາກໍນັ່ງຫຼິ້ນໂທລະສັບເຮົາ ບຸນມີເພິ່ນກໍໄປນອນ. ຮັບຮອງຕິ? ໂດຍ. ແນວໃດອ້າຍເຈົ້າມາລະ? ບໍ່ມາ ແມ່ເຮົາຮ້າຍເພິ່ນຢູ່. ບໍ່ມາ. ແມ່ເຮົາລະວ່າຊິມາ. ກະຢ່າເພິ່ນລະ ເພິ່ນບໍ່ມາ ກະເຈົ້າຢູ່ຄົນດຽວຫັ້ນລະ. ໂດຍ. ລ້າງມືຊະກ່ອນ ຍິນບໍ່? ໄປ. ໃຊ້ກ້ອຍໄປນຳອີກ ລ້າງມືກໍໄດ້. ໂອ້ ໂພດແລ້ວ. ໄປ ໄປລ້າງ. ເອົາເຂົ້າໃຫ້ດຳກິນກ່ອນ. ດຳກິນບໍ່ເຂົ້າ? ຫັ້ນ ອາຫານນ້ອງກໍບໍ່ຮັກສາ. ຮະ ເຮຍແລ້ວນີ້. ຮັກສາໃຫ້ເພິ່ນແດ່ ຫຳເອີຍ. ໂອ້ ມັນຊິເຮຍເບິດເລີຍ. ບໍ່ເຮຍ. ພໍແລ້ວ. ນະດຳນະ. ລືມອັດປະຕູໄດ໋. ອັດມາແລ້ວ ມື້ວານນີ້ກໍບໍ່ໄດ້ອັດ. ບໍ່ໄດ້ອັດ. ບ່າວບີເອົາລົດເຂົ້າບໍ່? ຈະບ່າວນິວ. ບ່າວນິວກໍມາ. ມາ ບ່າວນິວມາຮອດກ່ອນ. ກິນລູກກິນ. ບໍ່ມີແຈ່ວ. ເປັນຫຍັງ? ເດ້ ເຂົ້າເຈົ້າກໍງາມແລ້ວເດ້ຫຳ. ຈັກໜ້ອຍກໍແຕກເປັນກໍແລ້ວ. ເຂົ້າປ່າເຮົາພຸ້ນ ຍັງກະແຕກ ຍັງແຕກ. ແນວຝົນບໍ່ຕົກເນາະ. ຕົກໄດ໋. ລາວຢອດພັດພໍດີຕົກ ເຈົ້າບໍ່ຫາກະຕົກເທື່ອດຽວນີ້. ສາມສີ່ເທື່ອແລ້ວ. ອັນນີ້ໄດ໋ ນ້ຳຈົນຖ້ວມເທື່ອໜຶ່ງ. ອ້າວ ຖ້ວມເທື່ອໜຶ່ງກໍເຈົ້າຍັງບໍ່ທັນຫວ່ານເຂົ້າ. ເຂົ້າເພິ່ນເຢັນໝົດແຫຼະ. ນ້ຳຈະເຫັນເຂົ້າເຢັນໝົດແຫຼະ. ເຂົ້າເຢັນບໍ່? ມັນເຢັນແຫຼະ. ຮະ ຂຶ້ນນັ່ງດີໆຫຳ. ເຮົາປອກໄຂ່ບໍ່ເປັນບໍ່ແກ້ວ. ເບິ່ງຊິປອກໃຫ້ກິນ. ໃຫ້ບຸນມີ ໃຫ້ບຸນມາ. ໃຫ້ໃຜປອກໃຫ້ເຮົາ? ຢ່າໃຫ້ບັກບຸນມີປອກໃຫ້ເຮົາໄດ໋. ແຕ່ມັນຊິຕົກຄືມື້ ແຕ່ເຮົາຊິບໍ່ໄດ້ກິນນະ. ເລື່ອງຂອງເຈົ້າ. ບຸນມີຂີ້ດື້ນະໃດ. ໂອ້ຍ ອາບຢູ່ບໍ່ນ້ຳ? ອາບ. ປ່ຽນເຄື່ອງ. ເຄື່ອງຕົວນັ້ນ ເຄື່ອງໃນຕຳນານ. ເຄື່ອງໃນຕຳນານ. ເສື້ອນີ້ໃດ. ນັ້ນລະບໍ່ຊັກ. ຊັກ. ເສື້ອຕຳນານ. ຕຳນານແລກ ໆ. ເສື້ອອ້າຍຊື້ມາໃຫ້ໄປໃສເບິດ? ໃສເສື້ອເຈົ້າຊື້ໃຫ້? ປ້າ ລືມແລ້ວເນາະ. ອ້າຍຊື້ເສື້ອມາໃຫ້. ຕອນໃດວະ? ນັ້ນ ຕອນໃດວະ? ຕອນເຮັດເຮືອນ. ເຮົາບໍ່ຮູ້ ເຮົາລືມແລ້ວ. ລືມກໍເບິ່ງຢູ່ໃນຄລິບຫັ້ນ. ຢູ່ໃນຄລິບກໍມີພະຍານ ເຈົ້າຫັ້ນບໍ່ຈື່ເອງ. ເຮົາບໍ່ໄດ້. ກິນມາຊະ ຊິປອກໄຂ່ ອູ້ ເພື່ອຊິແລ້ວ ໃສ່ຖົງເລີຍ. ເອົາ ຄືຍາກແທ້ວະ ປອກໄຂ່. ໄຂ່ເກັບໄວ້ດົນໂພດ. ບໍ່ດົນ ເອົາກິນໄປນຳລະ ກັດກິນ ກັດກິນໄປນຳ. ດຽວໃຫ້ດຳ ໃຫ້ດຳເນາະ ຕອນໜຶ່ງເນາະ ໃຫ້ມັນເນາະ. ໄດ້. ບຸນມີໄປໃສ? ບໍ່ຮູ້ຄືກັນ ມັນກໍແລ້ວກໍໄປ. ເອົາກັບເຂົ້າ. ດຳເອີຍ ເອົາ ກິນເຂົ້າເລີຍລູກ ເອົາ ອັນນີ້ ກິນ. ເອົາ ໃຊ່ວ່າເຈົ້າຍັງບໍ່ທັນໄດ້ກິນ? ຫຶ? ໄມ່ໃຊ່ວ່າເຈົ້າຍັງບໍ່ທັນໄດ້ກິນເຂົ້າ? ບໍ່ ຂ້ອຍຍັງບໍ່ຢາກ. ບັດຂ້ອຍຢາກ ຂ້ອຍຊິກິນເອງເນາະ ບໍ່ຍາກ ຢ່າໃຫ້ເຈົ້າກິນ. ຈັບຖ່ານດຳ ໄປລ້າງມືກ່ອນ. ນັ່ງກິນເດີ ຫຳເດີ. ກິນໂລດ ກິນເບິດນະແຮ່ງດີ. ບໍ່ເບິດ. ເພາະວ່າເຈົ້າຈ່ອຍເດ້ຫຳ ເຈົ້າຈ່ອຍກໍເລີຍຊື້ເຂົ້າມາໃຫ້ອີກ. ນ້ອງເພິ່ນຢູ່ຜູ້ດຽວພີ່ນ້ອງເນາະ ກິນເຂົ້າບໍ່ແຊບ ກໍເລີຍເພິ່ນຢາກຈ່ອຍລົງແດ່. ກິນ ແຊບຢູ່ບໍ່? ໂດຍ. ຮະ? ໂດຍ. ກິນຫຼາຍໆໂລດ ກິນໃຫຍ່ໄວ. ອ້າຍນິວຊື້ຫຍັງມາໃຫ້? ຊື້ປີ້ງໄກ່. ມັນຊື້ປີ້ງໄກ່ມາໃຫ້. ໂດຍ. ກິນເບິດລະຕິ? ໂດຍ. ໄອ້ບີເດ້? ໄອ້ບີລາວມາ ບີລາວມາຫຼິ້ນນຳ. ຫຶ? ໄອ້ບີລາວບໍ່ໄດ້ຊື້ຫຍັງ. ຊື້ຖ່ານມາໃຫ້ ຄັນເບິດລະໂທບອກເລີຍເດີ. ຖ່ານກໍບັກແພງໜຶ່ງ. ເທົ່າໃດ? ສອບ 40 ໂອ້ ໂພດໂພ ສອບນ້ອຍໆ ສອບໃຫຍ່ກໍຊິແມ່ນສອບລະແສນບໍ່ຈັກ. ໂອ້ຍເນາະ ສອບ 40. ແມ່ນ ສອບ 40 ພັນ. ຄັນສອບໃຫຍ່ບໍ່ແມ່ນສອບລະແສນບໍ? ບໍ່ເຄີຍຊື້ຖ່ານຈັກເທື່ອ. ເອົາ ຈະໃຊ້ຕ້ອງດັງ. ມີແຕ່ເອື້ອຍເຈົ້າແຫຼະຊື້ຢູ່ເຮືອນ. ມີແຕ່ເອົາເງິນໃຫ້ລາວ ແລ້ວກະລາວຊື້ເອງ. ກິນ ຄືບໍ່ກິນປີ້ງຕັບພ້ອມ? ນີ້ປີ້ງຕັບ ເຂົາຫາກະປີ້ງໃໝ່ໆນີ້. ໂຢ ຂ້ອຍກໍອົດບໍ່ໄດ້ເດ້ນີ້. ແຊບ. ນີ້ເນາະ. ນຸ້ມບໍ່? ລອງເບິ່ງດູ. ດຳກິນເບິດລະໄດ໋ເຂົ້ານະ ເອົາໃຫ້ອີກ. ເອົາໃຫ້ນ້ອງ ໄດ້ເອົາຕັບໄປໃຫ້ ຕອນ ລະວັງເດ້ ໄມ້ປາດ. ເອົາໃຫ້ ເອົາໃຫ້ແນວໃດ? ເຮົາຢາກໄປຫາ ເຮົາຢາກໃຫ້ແມ່ຄ້າກໍພໍແລ້ວ ຊື້ບັດພັດເລກໜຶ່ງພັດບໍ່ເຫັນ. ອ້າວ ບໍ່ແມ່ນເຈົ້າຂູດບໍ່ເຫັນບໍ່? ຂູດນະເຫັນເບິດ ແຕ່ມັນບໍ່ເຫັນເລກດຽວ ບໍ່ເຫັນເລກໜຶ່ງ. ເປັນຫຍັງ? ໄດ້ຊື້ໃໝ່ຊ້ຳເຮົາ. ບໍ່ແມ່ນເຈົ້າຂູດແຮງໂພດບໍ່? ບັດອັນນັ້ນເຮົາເຮັດ ເຮົາໃສ່ຖົງສົ້ງແລ້ວມັນຢາກ ເຮົາມາຂູດເບິ່ງແລ້ວມັນບໍ່ໄດ້. ເຮົາໃສ່ຖົງສົ້ງມາຮອດເຮືອນ ເຮົາກໍຂູດຂາດ ໄດ້ຍ່າງໄປອີກ ເຮົາເບິດຫວັງເລີຍ. ເບິດ 20 ພັນບໍ່? ແມ່ນ. ຊື້ບັດບໍ່ເຫັນ ໃສ່ເຈົ້າຖິ້ມລະບໍ່ ຫຼືຫຍັງ? ຖິ້ມແລ້ວ ມັນບໍ່ໄດ້ ເຮົາຂູດເບິດເລີຍ. ບໍ່ແມ່ນເຈົ້າຂູດແຮງໂພດບໍ່ ມັນຂາດ? ສົງໄສຢູ່ ຄັນບໍ່ເຫັນຕົວເລກໜຶ່ງ ເຮົາກໍໂທຫາສູນໄດ້. ໄດ້. ເອົາ ກໍໄດ້ ເຈົ້າຄືຖິ້ມ? ເຮົາບໍ່ ນັ້ນ ເຈົ້າໄວ້ເດີ ມື້ໜ້າເດີ. ເຈົ້າຖິ້ມຢູ່ໃສ ຈື່ບໍ່? ຖິ້ມ. ຊື້ບັດ ບໍ່ເຫັນໜຶ່ງຕົວເລກ ເພິ່ນວ່າ ພີ່ນ້ອງເອີຍ. ຊີມເບິ່ງດູຕັບນີ້ນະ. ຊີມແລ້ວ. ຮະ? ຊີມແລ້ວ. ຊີມແລ້ວບໍ່? ເຫັນບໍ່ ເບິດເຄິ່ງໜຶ່ງເລີຍ. ໂອ້ຍ ຕົວະນະ. ໃຫ້ບັກດຳ. ເອົ້າ ໃຫ້ບັກດຳສອງຕອນນະເດ້. ແຊບບໍ່? ໂດຍ. ຍົກໂປ້ຕິຄັນແຊບ. ຍັງນຸ້ມໆ ນຸ້ມໆ ແຫ້ງໂພດ. ຫຼອກຫຼໍ່. ຊິກິນຫຼືບໍ່ກິນ? ຊິກິນຫຼືບໍ່ກິນ? ນີ້ໆ ດຳ ເອີຍ ມັນຊິງັບເອີຍ. ພໍແລ້ວ ໃຫ້ດຳນະ ມີແຕ່ເຈົ້າກິນບໍ່ເບິດ ເຈົ້າກະເອົາໄວ້ກິນມື້ແລງ. ອີ່ມລະ ອີ່ມແລ້ວ. ເຈົ້າບໍ່ກິນເດ? ບໍ່ ເອົາໄວ້ນີ້ແຫຼະ ນັ່ງຄຸຍກ່ອນ ກໍໄປໃສ່. ແມ່ເຈົ້າຮ້າຍຕິ? ຮ້າຍບຸນທະວີບໍ່? ໂດຍ. ລາວວ່າແນວໃດ? ລາວບອກໃຫ້ມາຢາ ລາວບອກໃຫ້ມາຢາຂ້າຫຍ້າ. ໂອ້ ແລະບຸນທະວີເພິ່ນໃຫ້ ເພິ່ນບໍ່ຢາກຂ້າ ແລະແມ່ເຮົາຮ້າຍເພິ່ນ. ເອີ ນະ ເຈົ້າເບິ່ງຫຍ້າຂຶ້ນແຫຼະ ພໍດີຂ້າແລ້ວໄດ໋ນີ້. ຂ້າກໍບໍ່ດົນດອກ ສີດມື້ດຽວກໍແລ້ວແລ້ວ ໜາບໍ່ຫຼາຍ ບໍ່ຮອດມື້ດອກນີ້ ຕອນເຊົ້າເຮັດປະມານ 2 ຊົ່ວໂມງແລ້ວນະ. ຄັນບຸນທະວີບໍ່ຢູ່ເຮືອນແມ່ ເຮົາກໍຊິມາຢູ່ເອງ ເອົາວະ. ໃຫ້ລາວມາຢູ່ ເຮົາຈະ ມັນແຮ່ງດີ ແລ້ວກໍລາວມາຢູ່ກັບນ້ອງເຮົາ. ແມ່ເຈົ້າຈັກຍາມໃດລະຊິມານີ້? ມາ ລາວວິດເດືອນນີ້. ນັ້ນ ຈັກເດືອນນີ້ ເດືອນນີ້ ແຕ່ເກົ່າກໍ ເດືອນ 8 ບໍ່ແທ້. ອ້າຍມານີ້ຈັກເທົ່າໃດແຫຼະ ເຈົ້າວ່າແມ່ຂ້ອຍຊິມາອາທິດໜ້າ ອາທິດໜ້າ ເດືອນໜ້າ ໄປເລື້ອຍໆ ນີ້ຈັກເປັນປີແລ້ວ. ຍັງບໍ່ຮອດ. ໂອ້ ບໍ່ຮອດເດ້ ນັບແຕ່ເຮັດເຮືອນ. ເອີ ມັນກໍກວ່າແລ້ວ. ເດີໆ ມາແທ້ເດືອນນີ້. ນີ້ກໍເປັນປີກວ່າແລ້ວ. ລາວມາແທ້. ມາແທ້ບໍ່? ເຮີ້ຍ ຄັນລາວບໍ່ມາເດືອນ 8 ພາຍໃນເດືອນ 8 ເຈົ້າເສຍຂ້ອຍ 50 ພັນ. ໂອ້ຍ ຄັນລາວມາ ຂ້ອຍເສຍເຈົ້າ 20 ພັນ. ບໍ່ໄດ້ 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 ບໍ່ໄດ້. ໂອ້ ສິບຕິ ບໍ່ໄດ້. ຄັນສະແຫຼະລາວມາເຈົ້າໃຫ້ເອົາແສນໜຶ່ງ ຄັນລາວບໍ່ມາເຮົາໃຫ້ເຈົ້າ 50 ເອົາບໍ່? ບໍ່ ຄັນລາວມາຂ້ອຍໃຫ້ 20 ພັນ ຄັນລາວບໍ່ມາຂ້ອຍເອົານຳເຈົ້າ 50. ບໍ່ໄດ້ ບໍ່ໄດ້. ອີຫຍັງຊິບໍ່ໄດ້? ອັນສະແຫຼະເອົານຳເຈົ້າ 40. 20 ພັນນັ້ນແຫຼະ. ເຈົ້າຫາໃສໄດ້? ຈານວ່າ 10 ພັນ. ເຈົ້າຫາໃສໄດ້? ອ້າວ ຈານວ່າ 10 ພັນແລ້ວ ເອົາ 20 ພັນແລ້ວ. 20 ພັນ. ເອົາ ບໍ່ ຕ້ອງ 50. ລາວບອກວ່າ ພໍ່ເຮົາອອກເຮືອບໍ່ໄດ້ ພໍ່ເຮົາລາວເຂົ້າມາບໍ່ໄດ້. ເປັນຫຍັງ? ແມ່ກໍເລີຍບໍ່ໄດ້ມາ. ເປັນຫຍັງຄືເຂົ້າມາບໍ່ໄດ້? ລາວອອກເຮືອແຫຼະ. ຮະ? ເຮົາກໍບໍ່ຮູ້ນຳລາວ ແຕ່ວ່າລາວເຂົ້າບໍ່ໄດ້. ລາວອອກເຮືອ? ໂດຍ ລາວເຂົ້າມາ ລາວຂັບເຮືອເຂົ້າມາບໍ່ໄດ້ ເຮົາກໍບໍ່ຮູ້ນຳລາວ. ອໍ ແມ່ເຮົາວ່າພໍ່ ໂດຍ ລາວຂັບເຮືອບໍ່ໄດ້. ຂັບໄດ້ເຮືອ ມັນຊິຍາກຫຍັງສ່ຳຂັບເຮືອ. ນັ້ນ ກີ້ນີ້ພັດຂັບເຮືອບໍ່ໄດ້. ໄດ້ ແມ່ເຮົາວ່າລາວຂັບເຮືອ ລາວວ່າຂັບເຮືອເຂົ້າມາບໍ່ໄດ້ ເຮົາກໍຈັກເປັນຫຍັງຂອງລາວ ເຮົາກໍຍັງບໍ່ຮູ້. ລາວຂ້າມຝັ່ງນີ້ບໍ່? ຂ້າມຝັ່ງເດ້. ອ້າວ ຄຳລາວຂ້າມຝັ່ງຊິຂັບໄດ້ເຮືອ? ໂອ້ຍ ຢ່າເຮັດ. ໄດ້ຂ້າມນະ ຄັນບໍ່ຂ້າມມັນກໍບໍ່ໄດ້ແຫຼະ. ໄປຂັບເຮືອປະ ເຮົາກໍຢາກເຄີຍ ຢາກຂັບເຮືອ. ໄປແມ່ເຈົ້ານະ. ບໍ່ແຫຼະ ຂ້ອຍຂັບໄປຫຍັງເຮືອ? ເຈົ້າບໍ່ໄດ້ໄປຊ້ຳ. ຂ້ອຍໄປຫາຂັບລົດໄປມາຫາເຈົ້ານີ້ກໍດີແລ້ວ. ຂັບ. ນັ້ນ ບໍ່ໄດ້ຍິກເລີຍ. ອີ່ມບັດຍິກກິນອີກໃດ໋. ບໍ່ໄດ້ຍິກ ຕາມເຈົ້າເບິ່ງດີໆ ກະເລັບມືເຮົາຍັງບໍ່ທັນມີ. ເລັບມືເຈົ້າກຸດບໍ່? ມີໃສ? ໂອເຄ ກິນອີ່ມແລ້ວບໍ່? ອີ່ມແລ້ວ. ເຫັນບໍ່? ປີ້ງໝູ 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 ນີ້ປີ້ງໝູ. ໃສ? ໝູນີ້ໄດ໋ ໝູຈີຖ່ານ ໝູຖ່ານ ໝູຖ່ານ. ຈັບອີ່ຫຍັງ? ຈັບລີ້ນ ຄັນຢາກກິນກໍກິນ. ບໍ່ຢາກ ອີ່ມແລ້ວ. ອີ່ມແລ້ວບໍ່? ເປັນຈັ່ງໃດນອນມື້ຄືນນີ້ ຝັນເຫັນຫຍັງ? ບໍ່ໄດ້ຝັນເຫັນຫຍັງ. ໝູເຮົາວ່າຜີຫຼອກເດີ ນອນຄົນດຽວ. ເຮົາຢາກຮ້າຍ ເຮົາວ່າບໍ່ຢ້ານດອກຜີນະ ເຮົາວ່າເຫັນຕົວຈິງກໍເຫັນມາແຫຼະ. ເຫັນຢູ່ໃສ? ເຫັນຢູ່ເວນວ່ານ້ອງເຮົາຢູ່ຫັ້ນເດ້. ອໍ ເຫັນຕົວຈິງກໍເຫັນມາແລ້ວ ບໍ່ຢ້ານສ່ຳຜີນະ. ເວົ້າບໍ່ຢ້ານ ວ່າຢ້ານຢູ່. ບໍ່ຢ້ານ. ຄົນເກັ່ງເດ້ເນາະ ບໍ່ຢ້ານຮອດຜີ. ຢ້ານຫຍັງມັນ ຄັນມື້ນະ ຄັນມື້ນະເຮົາເມືອຫຼິ້ນໝາກລີ້ບໍ່ແລ່ນ ເຮົາກໍບໍ່ແລ່ນນຳເດ້ມື້ນະ. ເຮົາດີ້ນ ຈຶ່ງແລ່ນຕາມຫຼັງນະ. ບໍ່ ຫຳ ດຽວນີ້ນະ ນ້ອງບຸນທະວີຢູ່ໃສ? ຢູ່ນຳແພະ ໄປເຮັດວຽກນຳພໍ່ຊ່າງ ໄປມຸງຫຼັງຄາ. ໂອ້ ໄປມຸງຫຼັງຄາຢູ່ບ້ານນ້ອງອູນ້ອງອີບໍ່? ໂດຍ. ເຈົ້າໄດ້ເຂົ້າໄປຕິ? ບໍ່. ເປັນຫຍັງ? ວານນີ້ຄາວຽກ ບໍ່ໄດ້ຖ່າຍຄລິບ ບໍ່ໄດ້ລົງຄລິບເລີຍ ວຽກໝົດມື້. ອ້າວ ເຈົ້າວຽກຢູ່ໃສ? ມີງານເດ້ ມື້ວານນີ້ຮັບໃຊ້. ເມື່ອວານເຈົ້າຍັງມາ. ຫຶ? ມື້ຊືນເຈົ້າມາ. ອ້າວ ກໍມື້ຊືນມາ ມື້ວານນີ້ກໍບໍ່ໄດ້ມາ. ວານນີ້ໄດ້ຊະ ມື້ຊືນມານອນນຳກັນໝົດມື້. ຈົນເມື່ອຍນອນກໍໄດ້. ຂ້ອຍເມື່ອຍເດ້ ຂ້ອຍນອນຫຼາຍ. ເຈັບຕາວະ. ນອນເປ້ເຖີ ນອນເປ້ເຈົ້າຊິບໍ່ໄດ້ເມື່ອຍປານໃດ ຄັນນອນເປ້. ເນາະ ນອນເບິດມື້ກໍໄດ້. ເຮົານອນມື້ວານເບິດມື້ເລີຍ ເຮົານອນເລີຍ. ມື້ວານນີ້ຕິ? ບ່າຍໂມງແລ້ວເຮົາເບິ່ງນີ້ ເຊື່ອບໍ່? ຫຶ? ຈັກໂມງແລ້ວ? ອັນນີ້ບໍ່? ໂດຍ. 10 ໂມງ. 10 ໂມງແລ້ວຕິ? ແມ່ນ. ແທ້ ເຮົາຢ້ານບໍ່ແມ່ນ ຄັນ 10 ພັນເດ້ ຄັນມັນບໍ່ຮອດ 10 ໂມງເດ້. ອີ່ຫຼີບໍ່? ອີ່ຫຼີ. ເອົາ ບໍ່ມີເງິນ. ເຈົ້າວ່າຈັກໂມງຕອນນີ້? ເຮົາບໍ່ໄດ້ເບິ່ງໂທລະສັບ. ຂ້ອຍວ່າ 10 ໂມງ ເຈົ້າຍັງບໍ່ເຊື່ອ. 10 ໂມງກໍ 10 ໂມງ ເຊື່ອແລ້ວ. ຢ້ານເງິນເຈົ້າຊິເບິດດອກ ໂທ້ ເຫັນບໍ່? ເທົ່າໃດ? ກໍ 10 ໂມງ ແທ້ ນະ. ເຊື່ອຈັກຜູ້ເບິ່ງຂອງເຮົາກໍ ຄັນຂອງເຮົາແມ່ນ 10 ໂມງກໍຈະຕຽມສາເສຍຂອງ ເຈົ້າບໍ່ໄດ້ແດກເຮົາດອກຂອງເຮົານະ. ອີຫຍັງ? ແຕ່ຖ້າເບິ່ງ ດຽວເຮົາເອົາມາໃຫ້ເຈົ້າເບິ່ງ. ໂມງຂອງເຈົ້າ ເຈົ້າບໍ່ໄດ້ຕັ້ງ ຂອງເຮົາມັນຕັ້ງໃຫ້ ເນາະ. ຂອງເຈົ້າມັນຈະຕັ້ງເອງ. ເພາະນັ້ນມັນຮອດແລ້ວບ່າຍໂມງ. ບ່າຍໂມງ ນະ ຮອດແລ້ວ 11 ໂມງ. ເບິ່ງ ແຕ່ຂອງເຮົາຂຶ້ນເບິ່ງເດີ. ຢູ່ໃສເຫັນນະ ອັນນັ້ນ ເສຍຫຍ້າແຖວໃດບາດນີ້? ໝົດແລ້ວເດ້. ເບິດແລ້ວບໍ່? ມີເສຍເດ້. ອັນນີ້ກະແປ້ນຄັກເລີຍເສຍ ຕົວເອງບໍ່ຢາກເສຍ ບໍ່ໄດ້. ປັດແລ້ວບໍ່ເຮືອນ? ກຳລັງຊິປັດ ເຈົ້າພັດເອີ້ນເຮົາ ເຮົາກໍເລີຍອອກ. ບໍ່? ປັດທາງນອກແລ້ວ ຍັງປັດທາງໃນຍັງບໍ່ທັນແລ້ວ. ເຈົ້າເອີ້ນເຮົາກ່ອນ ເຮົາກໍເລີຍຍ່າງອອກໄປຫາເຈົ້າເລີຍ. ເຮົາໃສ່ເກຍໝານ້ອຍ ເຮົາແລ່ນຈິ້ວ. ຢູ່ໃສມີໝານ້ອຍ? ເຮົາເລີຍໃສ່ເກຍ ເວົ້າໄປ ໃສ່ເກຍໝານ້ອຍ ໃສ່ເກຍໝານ້ອຍ. ໃສ່ເກຍໝານ້ອຍ ພໍຈະເລັວ ໃສ່ເກຍໝານ້ອຍນະ. ພໍ່ຊ່າງນະໄປເຮັດວຽກຢູ່ພຸ້ນຕິ? ໂດຍ ບໍ່ຕູນໃຫ້ໄປເຮັດ. ພໍ່ຊ່າງກັບບຸນທະວີໄປເບິດສອງ. ໂດຍ ແມ່ສຸກເດ້? ແມ່ສຸກກໍໄປອີກ? ໄປບໍ່ ເຮົາກໍບໍ່ຮູ້ ອັນນັ້ນໄປນຳ ເຮົາວ່ານະ. ໄປບັດລູກເດ້ສະ. ເອີເນາະ ບາງເທື່ອກໍ ລາວບໍ່ໄປຕິແມ່ສຸກ. ໂອ້ຍ ລາວຄາລູກ ລາວແຮງແພງລູກລາວ. ເພິ່ນໄປນອນພຸ້ນເລີຍບໍ່ບຸນທະວີ? ໂດຍ. ບໍ່ໄດ້ທ່ຽວຕິ? ບໍ່ໄດ້ທ່ຽວ ນອນຢູ່ເຮືອນພໍ່ຊ່າງຕິ. ເຄື່ອງກໍປະແມ່ນເຮືອນພໍ່ຊ່າງ ວ່າລົງໄປເອົາເຄື່ອງກັນ ເຮົາໂທຫາໝູ່ວານນີ້ພັດໄປຮອດນາແພກເລີຍ ນະ. ເຈົ້າຫຶນບໍ່? ບໍ່ໄດ້ຫຶນຕິ? ອ້າຍບີວ່າ ອ້າຍບີຊິຂຶ້ນມາໃຫ້ສ່ຳເຄື່ອງຊື່ໆ ລາວວ່າ ຄັນລາວຂຶ້ນມາຫາລາວວ່າ. ແຕ່ເຮົາໂທຫາເລີຍ ເຮົາໂທ ນັ່ງໂຄດມຶນຕີນ ນັ່ງຫຼາຍໂພດ. ໃສ? ເຮົານະມຶນ. ໂອ້ຍ ເວົ້າບໍ່ມ່ວນ ມຶນຕີນເລີຍ. ເອົາ ປິດຄລິບເຮົາມື້ນີ້. ຂອບຄຸນ ຂອບຄຸນເດີ FC ທີ່ເຂົ້າມາຄລິບນ້ອຍມາຈົນຈົບ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ນັ້ນໃຈເຮົາຂະໜັກແພງຂະໜັກລວຍ. ສາ ສາ ຈັກເວົ້າອີຫຍັງ ມັນແລັບໆໆໆຢູ່ ແລັບໆ ຕອບແຕດ ເອົາ ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວກະອຳລາກ່ອນເດີ ພໍ່ແມ່ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມບ່າວແກ້ວກັບນ້ອງສີຟ້ານີ້ເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຈົ່ງມີສຸຂະພາບເຂັ້ມແຂງ ແຂງແຮງເດີ ໂຊກໝານລ່ຳລວຍເບິດສູ່ຄູ່ສູ່ຄົນ. ໂດຍ ບາຍບາຍ ສະບາຍດີ ບາຍບາຍ.